ໂທ້ ພີ່ນ້ອງເອີຍ ເປີດພາບມາເດີ ພໍ່ແມ່ພີ່ນ້ອງເນາະ. ຄິດວ່າຊິບໍ່ໄດ້ເຫັນອັນແດດແລ້ວພີ່ນ້ອງເນາະ. ຄິດວ່າຊິບໍ່ໄດ້ເຫັນແລ້ວ ເພາະວ່າຝົນລິນ ຝົນຕົກຄູ່ມື້ ພີ່ນ້ອງເອີຍ. ທາງນີ້ ທາງບ້ານນີ້ ພາຍຸເຂົ້ານີ້ແຫຼະ. ມາບັດນີ້ພີ່ນ້ອງເອີຍເນາະ ວ່າມາມື້ນີ້ພີ່ນ້ອງເອີຍ ມີແດດແລ້ວເດີ ພໍ່ແມ່ພີ່ນ້ອງເນາະ. ກໍຄືວ່າຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເນາະ ມັນມີແດດແດ່ພີ່ນ້ອງເນາະ. ມື້ວານນີ້ກໍມີແດດໜ້ອຍໜຶ່ງ ແລ້ວກໍຝົນນຳພີ່ນ້ອງເນາະ. ມາມື້ນີ້ພີ່ນ້ອງເນາະ ປ້າ ແດດຕັ້ງແຕ່ເຊົ້າເລີຍເນາະພີ່ນ້ອງເນາະ. ລືມຕາມາກໍ ຄະແນ ໄດ້ເຫັນແດດມື້ນີ້ພີ່ນ້ອງເນາະ. ໂທ້ ເບິ່ງທາງເຮືອນເຮົາພີ່ນ້ອງເນາະ. ມື້ນີ້ກໍທາງຊ່າງເພິ່ນກໍມາເຮັດເຮືອນແລ້ວພີ່ນ້ອງເນາະ ເຮັດເຮືອນຄືເກົ່າພີ່ນ້ອງເນາະ. ມື້ວານເພິ່ນຢຸດງານພີ່ນ້ອງເນາະ. ບໍ່ຕິເພິ່ນແຫຼະພີ່ນ້ອງເນາະ ເພິ່ນກໍເປັນໄວໜຸ່ມແດ່ ກໍຄືບ່າວໂກນັ້ນແຫຼະພີ່ນ້ອງເນາະ. ມັກໃນການຫຼິ້ນກິລາເນາະພີ່ນ້ອງເນາະ. ກໍຄືເພິ່ນຫຼິ້ນກິລາມື້ວານນີ້ພີ່ນ້ອງເນາະ. ບໍ່ຕິ ກໍຄືທີມດຽວກັນນັ້ນແຫຼະພີ່ນ້ອງ ກໍທີມດຽວກັນກັບບ່າວໂກນີ້ ແຕ່ວ່າບ່າວໂກບໍ່ໄດ້ໄປພີ່ນ້ອງເນາະ ມື້ວານນີ້. ເປີດພາບມາພີ່ນ້ອງເນາະ ເຫັນໜ້າເຫັນຕາກັນເດີພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ ຫຼືວ່າບ່າວໂກນັ້ນເອງເນາະ. ມາມື້ນີ້ພີ່ນ້ອງເນາະ ມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ຕອນທີ່ຊ່າງເພິ່ນສາບເຮືອນ ຫຼືວ່າໂບກເຮືອນນຳພີ່ນ້ອງ. ທາງລາວເຮົາກໍຊິເອີ້ນວ່າໂບກເຮືອນນຳພີ່ນ້ອງເນາະ ໂບກຝາມັນ ບໍ່ແມ່ນໂບກເຮືອນພີ່ນ້ອງ ນີ້ໂບກຝາ ແຕ່ວ່າເພິ່ນຍັງໂບກທາງໃນເນາະພີ່ນ້ອງເນາະ. ກໍຄືມື້ວານນີ້ເພິ່ນຢຸດງານພີ່ນ້ອງນະ ເພິ່ນຫຼິ້ນກິລາ ບໍ່ຕິເພິ່ນແຫຼະ ເພິ່ນມັກເນາະພີ່ນ້ອງເນາະ. ກໍຄືເພິ່ນກັບບ່າວໂກກໍທີມດຽວກັນເນາະພີ່ນ້ອງເນາະ ເຕະບານດຽວກັນນັ້ນແຫຼະພີ່ນ້ອງເນາະ. ແຕ່ວ່າມື້ວານນັ້ນບ່າວໂກບໍ່ໄດ້ໄປເນາະພີ່ນ້ອງເນາະ. ຈັກໄດ້ທີ່ຫຍັງ ຈັກຕົກຮອບ ຈັກໄດ້ທີ່ໜຶ່ງກໍບໍ່ຈັກພີ່ນ້ອງເນາະ. ມື້ນີ້ຊິມາຖາມເພິ່ນພີ່ນ້ອງເອີຍ. ລົດເຮົານີ້ກະເກົ່າເດ້ ວ່າຊິມາລ້າງຢູ່ ແຕ່ວ່າຈັກໜ້ອຍພຸ້ນແຫຼະຊິລ້າງ ມານີ້. ໂອ້ ອອກເລີຍເຮີ້ຍ ຢູ່ນີ້ເຮີ້ຍ ນີ້ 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 ໄປແຕກ ເຫັນບໍ່ ໄປຫັນໂກບມາໃໝ່ເມື່ອກີ້ນີ້. ວ່າຊິໄປສະຫວັນ ຍັງຊິໄດ້ໄປບໍ່ເດ້ ວ່າຊິໄປສະຫວັນນະເຂດນີ້ ເງິນກໍເບິດແລ້ວບາດນີ້ ພີ່ນ້ອງເອີຍ ບໍ່ມີເງິນເດີນທາງແລ້ວບາດ. ອໍ ລົດຊ່າງງາມເວີຍ ມາບາດນີ້ ໂທ້ ພີ່ນ້ອງເອີຍ ບາດນີ້ ພີ່ທາງຊ່າງເພິ່ນກໍມາວຽກອັນນີ້ ຊ່າງຍົກ. ໄດ້ທີ່ຫຍັງມື້ວານນີ້? ຮະ? ທີ່ໜຶ່ງເບິດສາມ. ໂອ້ ມາເກັ່ງແທ້ ເຕະເບິດສາມຄົນນີ້ບໍ່? ເຕະເບິດສາມຄົນນີ້ບໍ່? ຊະນະສາມທີມເລີຍ ໄດ້ເງິນສາມທີມ. ໂອ້ ພີ່ ມັນຕຶງບໍ່? ຕຶງບໍ່? ເອີຍ ເຂົາ U17 ເອົາ U23 ມາ ເຂົາໂຕນຕີໝົດ ເງິນລົງທະບຽນເຂົາບໍ່ເຮັດ ເຂົາຍົກເລີກ ຍົກເລີກ ເດີມພັນເອົາອີກ ເດີມພັນເອົາອີກ. ໂອ້ ໂຫດໂພດແລ້ວ ມັນກໍຕຶງໂພດແລ້ວຊັ້ນນະ U17 ເອງເອົາໄປ U30. ໝູ່ອື່ນຢູ່ບໍ່ກ້າລົງ ໃຜ? ໝູ່ອື່ນຢູ່ບໍ່ກ້າລົງ ໝູ່ໂອເລ ເອີ ໝູ່ໂອເລບໍ່ສົນ ໝູ່ອື່ນບໍ່ກ້າລົງເລີຍ ອື່ນຢ້ານ ອາຍ ອາຍ ໝູ່ກີ້ເຍີເລີຍ. ອໍ ເຂົາອາຍຸເທົ່າໃດ? ປາຍ 20 ປາຍກໍມີກັນ. ອໍ ເຂົາຢ້ານ. ໂອ້ຍ ຍົກເລີກ ເຕະຕັ້ງ 1-2-0 ຈັ່ງໃດກໍເສຍຢູ່ແລ້ວເນາະ. ເຈີໂອເລ ບັດນີ້ ໂອເລເຮັດ ເອົ້າ ບໍ່ເຫັນບໍ່ ໂອເລດຶງໝໍນັ້ນຢູ່ສີສັງຂອງ ລົມປາງັງ. ເປົ່າ ຮະ? ເປົ່າ ເປົ່າ. ເປົ່າເລີຍ ດຶງຫງາຍຫຼັງລະຕິໝໍນະ ໝໍເລດ ດຶງແບບວີໂລດນະ ມັນດຶງນະວີໂລດ. ເອົ້າ ຄືວ່າວີ? ໂອ້ຍ ເຕະຂາມັນເດ້ ເຕະຂາມັນເດ້. ເອີ ໝໍເລກະ ເອົາຄືນ. ເອີ ແຫ່ງຄົນເຢັນຈັ່ງໃດນັ້ນ ເຫັນ ໂອ້ ເຢັນແບບໂຫດໄດ໋ ເອົາເລີຍ ເຕະບານ ໄດ້ທີ່ຫຍັງແທ້? ບໍ່ ວ່າເດີມພັນຢູ່ວ່າ ເດີມພັນອີກ. ເອີ ເຂົາບໍ່ເຕະບໍ່? ເຂົາບໍ່ເຕະ ເລີກໝົດ ພວກລົງທຶນຢູ່ເສຍຊື້ ຊື້ຄັນກ່ອນເຂົາສົ່ງຄືນ. ຈັດແນວໃດເນາະ? ເອີ ຈັດແບບຢ້ານໆ ເຂົາປະທ້ວງກັນ ມັນຢູ່ຫັ້ນ ວ່າເຂົາໂດນໄປມາ ເທື່ອນີ້ມາເດີມພັນຊະ 300,000 ມີສອງທີມປົກກະຕິ ໄອ້ 600,000. ເຈົ້າກໍໄດ້ເບິດ ໄດ້ເບິດສີ່ທີມ. ອໍ ລະດັບຕົວຕຶງພີ່ນ້ອງເອີຍ ລະດັບຕົວຕຶງ ໝໍເຢີມາ ໝໍເລມາ ໝໍອືມາ ໝໍເຫຼືອ ໝໍກິອີກ ໝໍກິເປັນທ່ານຜູ້ຊົມ ໝໍໃຫຍ່ ໝໍອືມ ໝໍເຈັກມາບໍ່? ບໍ່ ບໍ່ ບໍ່ເທົ່ານັ້ນແຫຼະ ໝໍກິມາກັບໝໍອືງ ໝໍເລ ຕົວຕຶງ. ໂອ້ ນີ້ເດີ ເດັກ ຖ່າຍໝໍອືງອີກ ຖ່າຍຄລິບອືງນີ້ U17 ໂອ້ ອືງກິນອາຍ ແໝ U17 ເດ້ນີ້ U17 ບໍ່ເຂົ້າດອກ ບໍ່ຕິດດອກ ບໍ່ຕິດທີມຊາດດອກ ຕິດປະສົມບ້ານພໍແຫຼະ. ວັນນີ້ເຂົາເຕະ ຕົວມັນໂກຍເຕະ ແລ້ວໂອ້ຍ ເຂົາເຕະຄູ່ທີສອງ ທີສາມ. ໂກເຕະ ໝໍເມັກຊີກໍມາ ຈັກເມັກຊີ ເມັກຊີເຊກອງ. ເອີ ເຊີຍ ສຸຂຸມວິດຫັ້ນເດ້. ເອີ ໝໍໂປລີ ໂປລີ ເຈົ້າ ໝໍໂປລີ ຕ້ອງຮັບ ໝໍໂປລີ ໂປລີ ເປເລ ໝໍໂປລີ ເປເລ ບໍ່ຈັກເປເລອີກ ບໍ່ ບໍ່ ໂອ້ໂຫ ໄດ້ ມີໃຫ້ມຶງມາຮັບບັດນີ້. ໂອ້ຍ ເຂົາມາຮັບນີ້ ມາຮັບນີ້ແຮງອາຍຸ 40 ເດ້ເຂົາບອກ. ເອີ ໃຜຮັບເມື່ອວານນີ້? ເອີ ເດ້ ພຸດໄຊ. ຮະ? ພຸດໄຊ. ໃຜວະ? ບັດຈະລາມ. ໂອ້ ມາເຕະອີ່ຫຍັງເດ້ ປະສົມບ້ານນີ້. ເອີ ຮູ້ແລ້ວ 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 ຖາມຫຼາຍ ຮູ້ແລ້ວ ຄົນລະຫັ້ນ. ເອີ ປຸ້ມເປັນຫຍັງເວີຍ ຄືບໍ່ເຫັນອອກເລີຍ ປິດບໍ່? ໄຟດັບຕິບໍ່? ໄຟດັບບໍ່? ເອີ ບໍ່ ຫຼານມັນປິດສະວິດໃຫຍ່ ເອີ ໃຫ້ມັນໄປມອດໂປ້ມ ແນວໂປ້ມກັບສະວິດກະຢາກຄືກັນ ສະວິດ. ຕໍ່ໄຟຢູ່ນີ້ຕິ? ຮະ? ຕໍ່ໄຟຢູ່ນີ້ ມັນຍາກ ມັນຢູ່ຄູ່ມື້ເດ້. ບໍ່ໄດ້ຢູ່ດອກ ນີ້ຍັງວ່າຊິໄປເຊກອງນີ້ ຮະ? ໄປວຽກ ວຽກໜ້ອຍໜຶ່ງ ນັ້ນແຫຼະວ່າຊິມານີ້ ມາບອກວ່າຊິໄປເຊກອງ ມີຫຍັງກໍເອີ້ນກັນໂລດ ຢູ່ຫັ້ນມີຄົນຢູ່ຢູ່ດອກ ແລ້ວກໍຜູ້ສາວຫັ້ນເດ້ສອງຄົນ ພໍດີແຫຼະ ສອງແອ່ງນີ້ ຜູ້ສາວລ້າງລົດມື້ກີ້ນີ້ ສາວໄດ້ຫັ້ນ ລ້າງລົດຢູ່ຫັ້ນ. ເປັນຊ່າງ ຮະ? ມື້ອື່ນບໍ່? ເອີ ຕອນແລງບັກອັນນັ້ນມັນຊິມາດອກ ບັກອັນ ບັກອ້ອຍ ມາລິນນີ້ແຫຼະ ເອີ ນ້ຳມັນເລີ່ມອອກ ເລີ່ມອອກແລ້ວ ນ້ຳໃນກ໋ອກ. ດູດຕີນ້ຳເລີຍ ເດີຊິບົກເປັນຢູ່. ຮະ? ດູດຕີນ້ຳ. ໂອ້ຍ ຈ້າງມັນກໍບໍ່ບົດ ບໍ່ບົກດອກຢູ່ລຸ່ມຫັ້ນ ພຸ້ນຍາມແລ້ງ ມັນຊິເອີຢູ່ຍາມແລ້ງພຸ້ນ ໂຕນີ້ນີ້ ເດ້ ຢູ່ເທິງນີ້ເດ້ ໜ້າຕະຫຼາດນີ້. ອ້ອຍມັນຊິມາຈັກໜ່ອຍນີ້ ເອີ ມື້ແລງນີ້ນະ ພໍດີແລ້ວຂ້ອຍມາແຕ່ເຊກອງຫັ້ນ. ຊື້ເບຍບໍ່? ບໍ່ນາ ມັນວ່າຊິມານັ່ງຫຼິ້ນພຸ້ນນະ. ໂອ້ ຄົນດີເດຈ້າ. ວ້າ ມາເບິ່ງທາງໃນພີ່ນ້ອງເນາະ ທີ່ຊ່າງມັນໂບກມາ ປາໂທ້ ຮະ ເອີ ເອີ ງາມແລ້ວ ຊຸມນີ້ບໍ່ມີດອກຂີ້ຫຼ້າຍ. ປາໂທ້ ພີ່ນ້ອງເອີຍ ງາມ. ບໍ່ຕິແລ້ວບາດນີ້ ເຮືອນປະທານໂກວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ມີຕິແລ້ວພີ່ນ້ອງບາດນີ້. ອັນນີ້ຊ່າງເກົ່າ ຈັກໜ້ອຍໃຫ້ອັນນີ້ເພິ່ນໂບກ ໃຫ້ເພິ່ນແກະໂຕຂອງຊ່າງເກົ່າ. ປາໂທ້ ເບິ່ງທາງນີ້ ບັນຍາກາດທາງນີ້ງາມ ພີ່ນ້ອງເອີຍເນາະ ທຳມະຊາດ ທ້ອງຟ້າ ເບິ່ງທຳມະຊາດ ທ້ອງຟ້າງາມ ນ້ຳໃສ ໄຫຼຊິວ ກໍມີປາ ອັນ ປາທອງແປນັ້ນ ປາຫຍັງເຂົາເອີ້ນ ເຮົາກໍບໍ່ຮູ້ຄືກັນ. ມີຫຍັງຫຼາຍເນາະ ມີແຕ່ໂປ້ມນ້ຳແລ້ວບູເວີຍ. ເອົາ ມີແຕ່ຫ້ອງໃສ່ ແມ່ ມີບໍ່ນີ້ເລີຍ? ຮະ? ໄຟມານີ້ເລີຍ ມີບໍ່? ມີຢູ່ດອກ ນີ້ເດ້ໆ ຈັກໜ້ອຍໃສ່ອັນນັ້ນ ນ້ອງເຂົາສຸບ ດຽວຊິຕໍ່ໃໝ່. ໂອ້ຍ ໂຕນີ້ມັນກໍອັນນັ້ນນະ ມັນກໍໂຫດເກີນໂຕນີ້. ຮະ? ບໍ່ ໄປດັນຢູທູບ ນອນຕິວັນນີ້. ໂອ້ ກິນຊອຍຈຸອີກແລ້ວ. ມັກຢູ່ດອກເລື່ອງມັກຫັ້ນ. ກິນສອງຄຳແລ້ວເມືອເລີຍ. ບັດແລ້ວຊິໄດ້ໄປຫາເພິ່ນ. ມື້ນີ້ມັນໄປວຽກບໍ່ມື້ນີ້? ໝົກລຸຍ ກະລຸຍ ກະລຸຍ ໝົກລຸຍ. ເລີ່ມມົວແລ້ວ. ຂາຍເຄື່ອງແບບຄືພວກຕະຫຼາດຂາຍ ຄືດີແລ້ວຄົນໂທນະ ມັນແປກໆວະ. ແປກວະ. ໂອ້ຍ ເມຍໂທມາວ່າຈັກ. ໂອ້ຍ ອັນກ້ອງກໍເລີ່ມມົວ ມົວແລ້ວ. ໂອ້ຍ ນ້ຳມັນເຂົ້າ. ແຕ່ຢູ່ບ່ອນແຈ້ງນີ້ບໍ່ເຫັນ ພີ່ນ້ອງເດ້ ຢູ່ບ່ອນແຈ້ງບໍ່ເຫັນປານໃດ ແຕ່ວ່າຢູ່ອັນນີ້ນີ້ມົວໆ ເພາະມັນຖືກນ້ຳຝົນພີ່ນ້ອງເນາະ ແບບຝົນພະເຂົ້າໄປຫາມັນ ຖືກຈັ່ງຊັ້ນແຫຼະ ນ້ຳມັນຊິເຂົ້າຕາມຂອບກ້ອງນີ້. ນີ້ ມື້ນີ້ຊ່າງເພິ່ນມາເຮັດເດີພີ່ນ້ອງເດີ ຊ່າງໃໝ່ ເປັນເພື່ອນບ່າວໂກນີ້ແຫຼະພີ່ນ້ອງເນາະ ເປັນເພື່ອນກັນ ຫຼິ້ນກິລານຳກັນເນາະ ຫຼິ້ນກິລາ ຫຼືວ່າເຕະບານນຳກັນນັ້ນແຫຼະພີ່ນ້ອງເນາະ. ບໍ່ມີໂຄຊມີຫຍັງດອກ ເສື້ອທີມກໍຈັບໃສ່ກັນເອົາ ຈັບແບບຄົນລະສີແລ້ວນະ ເຂົ້າໄປແລ້ວຄົນລະສີ ແຕ່ວ່ານີ້ແຫຼະ ກໍຄືໃນເມື່ອກ່ອນຫັ້ນກະມີແຕ່ບ່າວໂກເນາະພີ່ນ້ອງເນາະ ລົງທຶນ ຊັບພອດທາງທີມງານເຮົາພີ່ນ້ອງເນາະ ຊັບພອດ ແບບວ່າເຂົາມັກໃນການເຕະບານເດີນສາຍເນາະ ເດີນສາຍເພິ່ນມັກ ບັດນີ້ແຕ່ຊັບພອດເຂົາເຈົ້າເນາະພີ່ນ້ອງ ຊັບພອດໃນການໝົກບານ ບໍ່ຈັ່ງຊັ້ນເນາະພີ່ນ້ອງ ລົງຄ່າທະບຽນ ຊັບພອດທີມງານເຮົາພີ່ນ້ອງເນາະ. ແລ້ວເພິ່ນກໍບາງຄັ້ງກໍຄືເວົ້ານັ້ນແຫຼະ ເກມກິລາເນາະພີ່ນ້ອງເນາະ ມີແພ້ມີຊະນະ ແຕ່ມື້ວານນີ້ເພິ່ນຊະນະ ຊະນະກໍບໍ່ຕິ ຄືເຫັນເພິ່ນລົງ ເຫັນຢູ່ ແຕ່ວ່າບໍ່ໄດ້ໄປນຳພີ່ນ້ອງເນາະ ບໍ່ໄດ້ໄປນຳເພິ່ນພີ່ນ້ອງເນາະ. ມາອັບເດດແລ້ວພີ່ນ້ອງເນາະ ມື້ນີ້ເພິ່ນຖືເຂົ້າມາ ມື້ນັ້ນກະ ເຮົາກະລືມມາເຂົ້າ ກະເລີຍຊ່າງບໍ່ໄດ້ກິນເຂົ້າຊ້ຳມື້ນັ້ນເນາະພີ່ນ້ອງເນາະ ມື້ແລກຂອງເພິ່ນຫັ້ນ. ມື້ວານນີ້ເພິ່ນຢຸດ ມື້ນີ້ເພິ່ນມາເນາະ. ຖ້າວ່າມີຫຍັງກະຊິໃຫ້ເພິ່ນເອີ້ນທາງ ແມ່ ເພາະວ່າແມ່ຢູ່ເຮືອນຢູ່ມື້ນີ້ພີ່ນ້ອງ. ບ່າວໂກກໍວ່າຊິລົງໄປເຊກອງເນາະພີ່ນ້ອງເນາະ ລົງໄປເຊກອງ ມີວຽກແດ່ເນາະ. ພີ້ ໂຕເຮັດຄອກລົດມື້ນັ້ນເນາະພີ່ນ້ອງເນາະ. ນີ້ກໍປະມານນີ້ ເຮັດຄອກລົດມື້ນັ້ນ ມື້ກັບອັນນັ້ນຫັ້ນ. ໂທ້ ກ້ອງເລີ່ມມົວ ເລີ່ມມົວເລີຍ. ອໍ ມັນອັນນີ້ ມັນນີ້ກໍຫຼິ້ນເວີຍ ເນົາເລີຍເນົາເວີຍ. ໂອ້ ຫຼານຊາຍ ກ້ອງກໍເລີ່ມມົວເລີ່ມຫຍັງແລ້ວພີ່ນ້ອງເອີຍເນາະ. ໃຄແນ່ມື້ນີ້ມີແດດແດ່ເນາະນະ ກະຊັກຜ້າຫອກຜ້າຫົ່ມໄປຫຍັງໄປເນາະພີ່ນ້ອງເນາະ. ເຫັນບໍ່ ເພາະວ່າມີແດດເດ້ມື້ນີ້ນີ້ ກະຫຼາຍມື້ຫຼາຍວັນເດ້ພີ່ນ້ອງເອີຍ ທີ່ບໍ່ມີແດດເນາະ ທາງນີ້ພີ່ນ້ອງເອີຍ. ເພາະວ່າຝົນຕົກຄູ່ມື້ພີ່ນ້ອງເອີຍ ທາງບ້ານບ່າວໂກນີ້. ກໍປະມານນັ້ນເນາະ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປ. ທ້າຍນີ້ກໍບ່າວໂກກໍບໍ່ມີຫຍັງເດີພີ່ນ້ອງເດີ. ທ້າຍນີ້ກໍບ່າວໂກຊິຂໍຕົວລາໄປກ່ອນເນາະພີ່ນ້ອງເນາະ. ຢ່າລືມຝາກກົດໄລກົດຕິດຕາມຄລິບຕໍ່ໄປຂອງບ່າວໂກນຳພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.